ເຮົາ ຍຸກປັດຈຸບັນ ຍຸກອະດີດ ປົນໆກັນໄປເລື້ອຍໆ. ທາງດ້ານຜົນງານເພງກໍຖືວ່າຊິມີທັງຍຸກໃໝ່ແດ່ເນາະ ປົນໆກັນໄປ ເພາະວ່າຄົນເຮົາມັນຕ່າງຈິດຕ່າງໃຈໃນການຟັງເດ້ ໃນການຍົກການດື່ມ ການກິນການຢູ່ຄືກັນເດ້. ຂ້າພະເຈົ້າຄືສະໄໝແຕ່ກີ້ກໍມັກໄດ້ກິນເຫຼົ້າຂາວ ຕໍ່ມາກໍກິນເປັນປະເພດທີ່ວ່າເບຍລາວ ຕໍ່ມາໄຮເນເກັນ ແຕ່ວ່າມື້ນີ້ຂໍເປັນເຫຼົ້າໝອງຢາກາຂອງຕ່າງປະເທດເດີ. ອັນນີ້ເຫຼົ້າໝອງຢາກາ USA ເດ້ ຫຼືວ່າວາຍ ວາຍ ວາຍ ແມ່ນບໍ່? ພາສາອັງກິດວ່າວາຍ ຄັນເຫຼົ້າຂາວບ້ານເຮົາແມ່ນກາໄກ່ງວງແມ່ນບໍ່? ອັນນີ້ເຂົາເອີ້ນເຫຼົ້າຂາວຕ່າງປະເທດ ມັນຈະສີດຳໆແດ່ເນາະ ວາຍ. ທາງນອບນ້ຳອົກສາມັກຄີ ແຕ່ວ່າເປັນຈັ່ງໃດຄະນະກຳມະການເຮົາເບິດແລ້ວເບາະ? ຄັນເບິດນັກຕິງວັດສິນລະປິນ ເຮົາຈະມີການເປັນໜີ້ໄປເລື້ອຍໆ. ອັນປາລິດເອີຍ ປາລິດເອີຍ ອັນເບິ່ງໆເດີ ທາງຫົວໜ້າສຸດ ອັນທາງຫົວໜ້າ ທາງອາຈານສຸບິນເພິ່ນວ່າເປັນຈັ່ງໃດເນາະ? ທາງຫົວໜ້າລິດກໍຈະຝືດໆ ເປັນຈັ່ງໃດເນາະ? ຍັງບໍ່ໄດ້ໂດບໍ? ລິດເອີຍ ມາທາງຫຼັງເວທີແດ່ ມາຫາປາທີ່ວັດແດ່. ໂອ້ ເສຍເທື່ອເລີຍຊ່ວງນີ້ ເປັນໄດອາບຸນ ເດືອນໜ້າລາວກໍຈະເອົາລູກໃຫ້ອາບຸນ. ຢ່າລືມເດີ ເບິ່ງໆກັນເດີ ຄັນເງິນກອກກັນກັບ ເບິ່ງໆເດີ ຄັນໄກ່ເຂົາກໍຊິໄປແລ້ວ ມັນກໍດີອົກດີໃຈເດ້.